ສະບາຍດີເນາະນັກຮຽນທຸກຄົນ. ສຳລັບມື້ນີ້ບົດຮຽນພາສາອັງກິດຂອງພວກເຮົາຈະເປັນບົດຮຽນຂອງນ້ອງໆຊັ້ນ ມ.2 ພາສາອັງກິດສຳລັບຊັ້ນ ມ.2 ເນາະ ຈະເປັນບົດທີ 7 ສຳລັບມື້ນີ້ກໍເປັນ Unit 7 ບົດທີ 7 ຂອງເຮົາ. ຫົວຂໍ້ຂອງເພິ່ນແມ່ນ You must be careful. ເຮົາມາເບິ່ງໃນນີ້ເນາະ ສຳລັບຫົວຂໍ້ຂອງເຮົາ ເພິ່ນວ່າ must ຄືແປວ່າຕ້ອງ careful ແປວ່າລະວັງ. ເຮົາມາເບິ່ງອີກເທື່ອໜຶ່ງ must be ແປວ່າເຈົ້າຕ້ອງແມ່ນ ຕ້ອງແມ່ນເນາະ must be ເຈົ້າຕ້ອງແມ່ນ ຫຼືວ່າຕ້ອງເປັນ. ອັນນີ້ເຮົາກໍໃສ່ must ເນາະ ບວກກັບ verb ຊ່ອງທີໜຶ່ງ ກໍຈະເປັນຮູບແບບຄຳກິລິຍາຊ່ວຍ. must be ເນາະ ຕ້ອງເປັນ ຕ້ອງແມ່ນ. must do ຄືຕ້ອງເຮັດ must learn must learn ຄືຕ້ອງຮຽນເນາະ must go ຄືຕ້ອງໄປ. ເຮົາຈະບວກກັນແບບຊີ້ກັນໄປໃນບົດນີ້. ເຮົາມາເບິ່ງໃນ lesson 1 ເນາະ ບົດຮຽນທີໜຶ່ງນຳກັນ. ໃນນີ້ເພິ່ນຈະໃຊ້ຄຳວ່າ on the road on the road ກໍຄືໃນເທິງທ້ອງຖະໜົນ ຫຼືວ່າເທິງເສັ້ນທາງ. ເພິ່ນບອກວ່າໃນຈຸດປະສົງຂອງບົດນີ້ ເພິ່ນວ່າ in this lesson ໃນບົດຮຽນນີ້ students learn to use ນັກຮຽນຈະໄດ້ຮຽນການນຳໃຊ້ must ເນາະ ຕ້ອງ and mustn't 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 ແປວ່າບໍ່ຕ້ອງເນາະ ຕ້ອງກັບບໍ່ຕ້ອງ ເຮົາຈະໄດ້ຮຽນໃນຮູບແບບນີ້ກັນ. to talk about ເນາະ ເວົ້າກ່ຽວກັບ road safety ຄຳວ່າ safety ແມ່ນຄວາມປອດໄພເນາະ ຄວາມປອດໄພເທິງທ້ອງຖະໜົນເນາະ ເທິງເສັ້ນທາງ. ໂອເຄ ບັດນີ້ເຮົາມາເບິ່ງໃນໝວດຄຳສັບຂໍ້ທີໜຶ່ງນຳກັນເນາະ ເພາະວ່າບົດນີ້ຈະເປັນບົດທີ່ຄ່ອນຂ້າງຍາວພໍສົມຄວນ ມີທັງໝົດ 12 ຫົວຂໍ້. ມາເບິ່ງຂໍ້ທີໜຶ່ງເນາະ ຄຳວ່າ block B L O C K block ແປວ່າຕອນເນາະ ເປັນຕອນ ຕອນໃດຕອນໜຶ່ງ ຄຳວ່າ block. ແຕ່ວ່າໃນນີ້ຄຳວ່າ ພາສາລາວກໍໃຊ້ຄຳວ່າ block ເນາະ block ເປັນບລັອກ ເປັນບລັອກໄປເນາະ ເຮົາກໍຢືມມາຈາກຄຳນີ້ແຫຼະ ຄຳວ່າ block. ໂອເຄ the next one is must ເນາະ ຕ້ອງ must. sign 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 ແປວ່າປ້າຍເນາະ ປ້າຍສັນຍານ ປ້າຍຫຍັງຕ່າງໆ sign. traffic ເນາະ traffic light traffic ເສີຍໆເນາະ ເປັນ adjective ເນາະ ມີຄວາມໝາຍວ່າກ່ຽວກັບການສັນຈອນເນາະ traffic traffic ແປວ່າກ່ຽວກັບທາງດ້ານການສັນຈອນ ຫຼືວ່າຈະລາຈອນ. lights ແປວ່າແສງໄຟ ດອກໄຟຕ່າງໆ ອັນນີ້ວ່າໄຟສັນຍານການຈະລາຈອນ ຈະລາຈອນເນາະ ເພິ່ນໃຊ້ຄຳວ່າຈະລາຈອນ. ຕໍ່ໄປເນາະ ຄຳສັບຕໍ່ໄປ helmet helmet ເນາະ helmet ກໍຄືໝວກກັນກະທົບ ຫຼືວ່າໝວກກັນນັອກ ທີ່ຄົນທົ່ວໄປຈະເອີ້ນວ່າໝວກກັນນັອກ ແຕ່ວ່າໃນນີ້ເພິ່ນຂຽນວ່າໝວກກັນກະທົບເນາະ ເປັນພາສາລາວທາງການ ຂໍໂທດເນາະ. ຕໍ່ໄປຄຳວ່າ mustn't mustn't ແປວ່າບໍ່ຕ້ອງ ບໍ່ຕ້ອງອັນໃດອັນໜຶ່ງ ເຮົາໃຊ້ you mustn't do that ເນາະ ເຈົ້າບໍ່ຄວນເຮັດແນວນັ້ນເນາະ ເຈົ້າບໍ່ຕ້ອງເຮັດແບບນັ້ນ. speed speed ແປວ່າຄວາມໄວ. ຄຳສັບຕໍ່ໄປເນາະ limit limit ແປວ່າຈຳກັດເນາະ ຈຳກັດ ຫຼືວ່າຂອບເຂດ ຫຼືວ່າຈຳກັດ ຫຼືວ່າຂອບເຂດ limit. ຂໍ້ຕໍ່ໄປເນາະ push push ແປວ່າຍູ້ເນາະ ຜັກດັນ ຫຼືວ່າຍູ້ ດັນ ຫຼືຍູ້ ໃຊ້ວ່າ push. ໃນປະຕູເນາະ ເຮົາຈະເຫັນຄຳວ່າ push and pull ເນາະ pull ກໍຄືດຶງ ແຕ່ວ່າ push ແປວ່າຍູ້. ໂອເຄ ໂອເຄ ໝວດຂອງຄຳສັບກໍຈະມີສ່ຳນັ້ນ. ບັດນີ້ເຮົາມາເບິ່ງໃນຂໍ້ທີສອງ ຈະເປັນ listen ຟັງເນາະ listen and repeat ຟັງແລ້ວກໍເວົ້າຕາມ listen and repeat after the teacher ຟັງແລ້ວເວົ້າຕາມຄູ ຄູສອນ. ຂໍໂທດເນາະ ບໍ່ສະບາຍ. ມີຄຳວ່າຫຍັງແດ່ stop ເນາະ stop ກໍຄືຢຸດເນາະ no smoking no smoking ກໍຄືຫ້າມສູບຢາ. no parking no parking ກໍຄືຫ້າມຈອດ. no U turn no U turn ຄືຫ້າມວົກກັບ ຫ້າມລ້ຽວກັບເນາະ no U turn. no left turn ເນາະ ຫ້າມລ້ຽວຊ້າຍເນາະ left ແປວ່າຊ້າຍເນາະ no ແປວ່າບໍ່ ຫຼືວ່າຫ້າມລ້ຽວຊ້າຍ ຢ່າລ້ຽວຊ້າຍ. no right turn right ແປວ່າຂວາເນາະ turn ແປວ່າລ້ຽວ ຫ້າມລ້ຽວຂວາ ຫຼືວ່າຢ່າລ້ຽວຂວາ. no entry ຫຼືວ່າ no enter ເນາະ ໄດ້ທັງສອງຢ່າງເນາະ no enter ຫຼືວ່າ no entry ກໍຄືຫ້າມເຂົ້າເນາະ ຫ້າມເຂົ້າໄປ. no stopping no stopping ຫ້າມຢຸດເນາະ no stopping. The next one don't drop rubbish don't drop ແປວ່າຖິ້ມ drop ແປວ່າຖິ້ມ rubbish ຄືຂີ້ເຫຍື້ອ ຫ້າມຖິ້ມຂີ້ເຫຍື້ອ. don't go straight on don't go straight on ແປວ່າຫ້າມໄປ ຫ້າມຊື່ໄປ ຫ້າມຕົງໄປ. The next one don't walk on the grass Don't walk on the grass ກໍຄືຫ້າມຍ່າງເທິງຫຍ້າ. ແລ້ວກໍສຸດທ້າຍເນາະ quiet quiet ກໍຄືແປວ່າງຽບມິດເນາະ ນີ້ ໂອເຄ. ນັ້ນຄືໝວດຄຳສັບໃນຂໍ້ທີ 2 ເນາະ ຟັງແລະເວົ້າຕາມຄູສອນ. ໂອເຄ the next one, number three. Number three ຈະເປັນ matching. ເພິ່ນບອກວ່າ match the road signs ກໍຄືໃຫ້ຈັບຄູ່ road sign ກໍຄືປ້າຍຖະໜົນເນາະ ປ້າຍຖະໜົນ with the words ກັບຄຳສັບ in exercise 2 exercise 2 ໃນກິດຈະກຳເນາະ ຂໍ້ທີ 2 ເອົາຄຳນີ້ເນາະມາຈັບຄູ່ໃສ່ກັນ. ຕົວຢ່າງວ່າ example stop ເນາະ no left turn. ຕົວຢ່າງວ່າ number one is stop ເນາະ ກໍຈະເປັນໝາຍເລກ 1 ໝາຍເລກ 2 ກໍເປັນ no left turn. ໝາຍເລກ 3 ຂອງພວກເຮົາເດ້ແມ່ນຫຍັງເນາະ? ອັນນີ້ກໍໃຊ້ວ່າ U turn no U turn. ໝາຍເລກ 4 ອັນນີ້ເນາະ ເຮົາໃຊ້ຄຳວ່າ ໜ້າຈະແມ່ນຄຳວ່າ entry no entry ເນາະ ຫ້າມຜ່ານ ຫ້າມເຂົ້າ. ໂອເຄ ໝາຍເລກ 5 ເດ້ແມ່ນຫຍັງ? No right turn ໝາຍເລກ 5 ເນາະ right turn no right turn. ໝາຍເລກ 6 ເນາະ ຈະເປັນ no smoking. ໂອເຄ number seven ໝາຍເລກ 7 ເນາະ ຂອງເຮົາຈະເປັນ don't drop rubbish ຫ້າມຖິ້ມຂີ້ເຫຍື້ອ. ໂອເຄ the next one, number eight, don't walk on the grass ເນາະ ສຳລັບໝາຍເລກ 8 ຫ້າມຍ່າງເທິງຫຍ້າ. ບັດນີ້ເຮົາມາເບິ່ງໝາຍເລກ 9 ເນາະ ໝາຍເລກ 9 ອັນນີ້ແມ່ນຫຍັງ? ປ້າຍຫ້າມນະ no stopping ອາຈານຄິດວ່າ no stopping ເນາະ ຕົວນີ້ຫ້າມຢຸດ. And ຕົວນີ້ເດ້ ນີ້ປ້າຍຫ້າມຫຍັງດີ? No entry ບໍ? ໝາຍກາກະບາດ ດຽວອາຈານຂໍເບິ່ງອີກກ່ອນ. ຕ້ອງມີ straight on ເອົາໄວ້ ໂອເຄ no smoking no parking ອາຈານຄິດວ່າໝາຍເລກ 10 ນະ ໝາຍເລກ 10 ໝາຍເລກ 9 ອາຈານບໍ່ແນ່ໃຈເນາະ ອາດຈະເປັນ no parking ອັນໃດອັນໜຶ່ງເນາະ ໃນນີ້ກັບ no stopping. ໝາຍເລກ 10 ໜ້າຈະເປັນ no stopping ໝາຍເລກ 9 ຈະເປັນ no parking ສ່ວນໝາຍເລກ 4 ແມ່ນ no entry. ໂອເຄ ໝາຍເລກ 11 ເນາະ ເຮົາໃຊ້ຄຳວ່າ quiet ເນາະ ມີສຽງເນາະ ແລະ ຫ້າມມີສຽງ ແປວ່າ quiet ເນາະ ອ່ານວ່າ quiet ເດີ. ແລ້ວກໍສຸດທ້າຍເນາະ ເຮົາຈະໃຊ້ຄຳວ່າ straight straight ນີ້ບໍ່ ຫ້າມໄປຊື່ໆ ເຮົາກໍໃຊ້ວ່າ don't go straight on ເນາະ ຫ້າມໄປຊື່ໆ. ໂອເຄ ຫຼືວ່າຫ້າມຕົງໄປ. ບັດນີ້ຂໍ້ທີ 4 ເນາະ ອາຈານຈະຟ້າວໄປໜ້ອຍໜຶ່ງ ບົດນີ້ມັນມີ 12 ຫົວຂໍ້. ສຳລັບຂໍ້ທີ 4 ແມ່ນ say and point ຕົວນີ້ຈະເປັນກິດຈະກຳ ເປັນ cover cover ຄືແປວ່າປົກປິດ ຫຼືວ່າບັງໄວ້ເນາະ cover ບັງໄວ້ the words cover the words ຄືບັງຄຳສັບໄວ້ in the box ເນາະ ໃນກິດຈະກຳທີ 2 ບັງຄຳສັບໄວ້ in the box above ເນາະ ໃນກິດຈະກຳທີ 2 ນັ້ນ and take turns to say and point ພະຍາຍາມຊີ້ເນາະ ຄືເພິ່ນໝາຍວ່າ take turns to say and point the road sign ເຮົາຈະຊີ້ໃສ່ປ້າຍເນາະ ຊີ້ໃສ່ປ້າຍກ່ອນ ແລ້ວກໍຈະບອກວ່າອັນນີ້ແມ່ນປ້າຍຫຍັງ ເຮົາຈະຕ້ອງເປັນອັງກິດ. ຕົວຢ່າງວ່າເຮົາຊີ້ໃສ່ໝາຍເລກນີ້ ໝາຍເລກ 11 ເຮົາກໍໃສ່ວ່າ quiet no smoking ເນາະ don't stop ນະ ຢູ່ໃນນີ້. ອາຈານຄິດວ່າໜ້າຈະແມ່ນຂໍ້ທີ 9 ນີ້ ອາຈານໄດ້ເຮັດຜິດ. ໂອເຄ anyway ເນາະ ຫຼືວ່າເຮົາຈະໄປເບິ່ງຕາມຫຼັງອີກກໍແລ້ວກັນເນາະ stop. ໂອເຄ ບັດນີ້ເຮົາມາເບິ່ງໃນຂໍ້ທີ 3 ຂໍ້ທີ 4 ກໍຈະເປັນຮູບແບບນັ້ນເນາະ ຈະເປັນຊີ້ກັນນັ້ນຊື່ໆ ເພື່ອໃຫ້ເຂົ້າໃຈ ຫຼືວ່າຄູອາດຈະໃຊ້ອັນນ່າ ກິດຈະກຳອື່ນເນາະ ອາດຈະເປັນຍົກປ້າຍຂຶ້ນ ແລ້ວກໍນັກຮຽນເວົ້າກໍໄດ້ເນາະ. ບັດນີ້ຂໍ້ທີ 5 ມັນຈະເປັນເລື່ອງລາວຂອງໄວຍາກອນ ຈະເປັນ grammar note ເລື່ອງລາວຂອງໄວຍາກອນ ຈະເປັນ modal verbs ເນາະ modal verbs modal verb ກໍຄືຄຳກະລິຍາຊ່ວຍ ທີ່ໃຊ້ຄຳວ່າຄຳກະລິຍາຊ່ວຍໃນນີ້ ເພິ່ນວ່າໃຊ້ must ກໍຄືຕ້ອງກັບບໍ່ຕ້ອງ mustn't ໃນນີ້. ຕົວຢ່າງ ອັນນີ້ເພິ່ນຈະໃຊ້ແບບຊີ້ເນາະ ບໍ່ວ່າຈະເປັນ I, you, we, they, he, she, it ເນາະ ນີ້ກໍໃຊ້ຄຳວ່າ must ຫຼືວ່າ mustn't ແລ້ວຕາມດ້ວຍຄຳກະລິຍາຊ່ອງທີໜຶ່ງທີ່ບໍ່ແຈກເດີເນາະ ບໍ່ຕື່ມ s ນັ້ນແຫຼະ ບໍ່ຕື່ມ s ນັ້ນແຫຼະເນາະ. ເຮົາມາລອງສ້າງປະໂຫຍກເບິ່ງ ຕົວຢ່າງວ່າ I must go ເນາະ go ນີ້ເປັນຄຳກະລິຍາຊ່ອງທີໜຶ່ງ to school ຂ້ອຍຕ້ອງໄປໂຮງຮຽນ. ໂອເຄ the next one, you mustn't play in the classroom. You mustn't play in the classroom ຄືເຈົ້າບໍ່ຄວນເນາະ ເຈົ້າບໍ່ຕ້ອງຫຼິ້ນໃນຫ້ອງຮຽນ. ຈະເປັນຮູບແບບນີ້. ໂຕນີ້ອາຈານແນະນຳເນາະ ໃຫ້ພວກເຮົາລອງຄິດວ່າເຈົ້າບໍ່ຕ້ອງຫຍັງຕ່າງໆ ຕົວຢ່າງວ່າ ເຈົ້າບໍ່ຕ້ອງຫຍັງຕ່າງໆ ເຈົ້າບໍ່ຕ້ອງຫຼິ້ນເກມ You mustn't play games in the classroom ກໍໄດ້ You mustn't eat in the classroom. ບັດນີ້ເດ You must learn, you must learn English ເນາະ ເຈົ້າຕ້ອງຮຽນພາສາອັງກິດ ຫຍັງປະມານນີ້ເນາະ ຫຼາຍໆຄຳ. ບັດນີ້ຂໍ້ທີຫົກເນາະ ສຳລັບຂໍ້ທີຫ້າ ເຂົາເຈົ້າໄວຍາກອນຈະເປັນແບບນັ້ນ. ບັດນີ້ເຮົາມາເບິ່ງຂໍ້ທີຫົກ ຈະເປັນ point and say ຊີ້ແລ້ວກໍເວົ້າ ເປັນ use the signs from exercise 2 ໃຫ້ນຳໃຊ້ປ້າຍເນາະ ສັນຍານຈະລາຈອນຕ່າງໆ ປ້າຍຖະໜົນຕ່າງໆ and take turns to say sentences ແລ້ວກໍປ່ຽນກັນເວົ້າເປັນປະໂຫຍກຕ່າງໆເນາະ ກ່ຽວກັບປ້າຍ. ທີ່ຈິງໂຕນີ້ມັນຄ່ອນຂ້າງ ຈະມີສອງຢ່າງທີ່ເຈົ້າຕ້ອງຮຽນເນາະ ຂອງໜຶ່ງຮຽນຄື ໜຶ່ງ ປ້າຍຈະລາຈອນ ສອງມາແລ້ວແມ່ນປ້າຍຖະໜົນເນາະ ປ້າຍຖະໜົນ ປ້າຍສັນຍານຈະລາຈອນໃນທ້ອງຖະໜົນຕ່າງໆ. ອັນທີສອງມາແລ້ວແມ່ນກ່ຽວກັບໄວຍາກອນ ກ່ຽວກັບ must ເນາະ ຕ້ອງໄດ້ຮຽນກ່ຽວກັບໂຕນີ້ນຳ. ບັດນີ້ເຮົາມາເວົ້າເບິ່ງເນາະ ເພິ່ນວ່າຈະເຮັດແນວໃດແດ່. Use the signs ເນາະ ເພິ່ນບອກວ່າໃຫ້ໃຊ້ໂຕນີ້ ຕົວຢ່າງວ່າ A points to the sign number 6 and say, when you see this sign ເມື່ອເຈົ້າເຫັນປ້າຍນີ້ you mustn't smoke ເຈົ້າບໍ່ຄວນສູບຢາ. Smoke ນີ້ບໍ່ແມ່ນປ້າຍຖະໜົນເນາະ ຈະເປັນປ້າຍ ສົມມຸດວ່າຕິດວ່າຫ້າມສູບຢາ ເຮົາຈະເຫັນໃນສຳນັກງານ ຫຼື ສະຖານທີ່ຕ່າງໆເນາະ ທີ່ເປັນສາທາລະນະ ເພິ່ນກໍໃຊ້ວ່າ no smoking ຫຼືວ່າ non smoking ເນາະ ປະມານນີ້. ບັດນີ້ B point ໃສ່ the signs number 11 ເນາະ and say, when you see this sign ເມື່ອເຈົ້າເຫັນປ້າຍນີ້ you must be quiet ເນາະ ເຈົ້າຕ້ອງງຽບໆໄວ້ເນາະ ຫ້າມສົ່ງສຽງດັງວ່າຊັ້ນ. ກໍຈະປະມານນັ້ນເນາະ ເຮົາກໍໃສ່ວ່າ when you see this sign ຕົວຢ່າງວ່າ ໝາຍເລກ 12 ຕົວຢ່າງວ່າ when you see this sign, you mustn't go straight on. When you see this sign ເນາະ you must stop. When you see this sign, you mustn't turn left ເນາະ ກໍໝາຍເລກ 2. ໝາຍເລກ 3 ເນາະ when you see this sign, you mustn't U-turn. When you see this sign, you mustn't entry. Number 5, when you see this sign, you mustn't turn left, turn right. When you see this sign, number 7, you mustn't drop the rubbish ນະ ປະມານຮູບແບບຊີ້. ກິດຈະກຳຂໍ້ທີ 7 ເພິ່ນຈະໃຫ້ຮູບແບບເປັນ ຝຶກເວົ້າແບບຊີ້ເນາະ ໄປເລື້ອຍໆ. ເອົາເບິ່ງຂໍ້ 7 ເນາະ ຂໍ້ທີ 6 ເພິ່ນຈະໃຫ້ຝຶກເວົ້າໄປແບບຊີ້ເລື້ອຍໆ ຈົນກວ່າຈະຄົບປ້າຍນັ້ນແຫຼະ. ບັດນີ້ເຮົາມາເບິ່ງໃນຂໍ້ທີ 7 ຈະເປັນ look and say. Use the table below and take turns to say correct sentences. ເພິ່ນບອກວ່າໃຫ້ນຳໃຊ້ຕາລາງຂ້າງລຸ່ມນີ້ ແລ້ວກໍປ່ຽນກັນເນາະ ປ່ຽນກັນເວົ້າປະໂຫຍກທີ່ຖືກຕ້ອງ. ໂອເຄ ມີຕາລາງດັ່ງລຸ່ມນີ້ເນາະ. ໂອເຄ ເຮົາມາເບິ່ງຕົວຢ່າງວ່າ A, you mustn't drive over the speed limit. You mustn't drive over the speed limit. ຄຳວ່າ limit ແປວ່າຈຳກັດເນາະ speed limit ຄືຄວາມໄວຈຳກັດ over ມີຄວາມໝາຍເກີນຄວາມໄວຈຳກັດ drive over ຂັບລົດເກີນຄວາມໄວຈຳກັດ ເຈົ້າບໍ່ຄວນຂັບລົດເກີນຄວາມໄວຈຳກັດ. ເຮົາຈະແປກັນແນວນີ້ກັນ. ບັດນີ້ຂໍ້ B ວ່າ you must stop when the traffic, oh sorry, you must stop when the traffic lights are red. ເຈົ້າຄວນຢຸດເນາະ ເມື່ອເວລາໄຟສັນຍານຈະລາຈອນຫັ້ນນະ ມັນເປັນສີແດງ. ແຕ່ປະໂຫຍກນີ້ບໍ່ຖືກເນາະ when the traffic light is red ສັນຍານໄຟຈະລາຈອນແດງຂ້າງໃດລະ? ຝ່າຍເຮົາຫຼືວ່າຝ່າຍເຂົາເນາະ? ຕ້ອງເບິ່ງຕົວຈິງໃນຕົວນັ້ນ. ບັດນີ້ be safe ເນາະ on the roads ເນາະ be safe on the roads ກໍຄືຄວາມປອດໄພເນາະ ຕ້ອງປອດໄພຢູ່ເທິງທ້ອງຖະໜົນ. ມັນມີຫຍັງແດ່? ໃນທີ່ນີ້ອາຈານອະທິບາຍເນາະ ໃນນີ້ບາງຢ່າງຈະໄປນຳໄດ້ແຕ່ must ເນາະ ແລະ mustn't ຈະໄປບໍ່ໄດ້ເດີ້. ຕົວຢ່າງວ່າ you must drive over the speed ເນາະ ປະໂຫຍກນີ້ຖືກເນາະ. ຕົວຢ່າງ you must drive over the speed ເຈົ້າຄວນເນາະ ຂັບລົດເກີນຄວາມໄວທີ່ກຳນົດ. ແຕ່ວ່າໃນນີ້ ຖ້າເພິ່ນຈັດເປັນ box ມາແບບຊີ້ ເຮົາຈະວ່າ you must drive over the speed ນີ້ປະໂຫຍກນີ້ຖືກຕ້ອງເນາະ. ແຕ່ວ່າໃນຄວາມເປັນຈິງນະ ມີຄວາມໝາຍຄຳສັ່ງວ່າ ໂອ້ ມັນເໝາະສົມບໍ່? ປະໂຫຍກນີ້ຖືກຕ້ອງ ແຕ່ມັນເໝາະສົມບໍ່? ເຮົາຕ້ອງເບິ່ງຄວາມເໝາະສົມອີກເທື່ອໜຶ່ງ. ສະນັ້ນເຮົາຈະຕ້ອງໃສ່ແມ່ນຫຍັງ? You mustn't drive over the speed limit ເນາະ ເຈົ້າບໍ່ຄວນເນາະ ຫຼືວ່າເຈົ້າບໍ່ຕ້ອງຂັບລົດເກີນຄວາມໄວ ກຳນົດ. ຕໍ່ໄປເນາະ ບັດນີ້ເຮົາມາເບິ່ງ you must look to left and right when you cross the road ເນາະ ເຈົ້າຄວນເບິ່ງທາງຊ້າຍ ແລະກໍຂວາກ່ອນ ເມື່ອເຈົ້າຂ້າມຖະໜົນ. ອັນນີ້ຖ້າເຮົາໃສ່ວ່າ you mustn't ເຈົ້າບໍ່ຕ້ອງເບິ່ງຊ້າຍຫຼືຂວາເນາະ ເມື່ອເວລາເຈົ້າຂ້າມຖະໜົນ. ຖ້າເພິ່ນເຮັດແບບຊີ້ມາເນາະ ມີຄວາມໝາຍວ່າສາມາດສັບແທນກັນໄດ້ເດ້ເນາະ. ຖ້າວ່າຄູເຮົາເນາະ ເວລາໄປສອນ ເຮົາກໍຕ້ອງແຍກໃຫ້ນັກຮຽນເຂົ້າໃຈວ່າ ອັນນີ້ມັນເພິ່ນເຮັດຜິດພາດເດີ. ເຮົາກໍຕ້ອງອະທິບາຍວ່າ ອັນນີ້ບາງຢ່າງມັນປະໂຫຍກນະຖືກຕ້ອງ ແຕ່ມັນບໍ່ເໝາະສົມເນາະ. ເຮົາຕ້ອງອະທິບາຍນັກຮຽນໃຫ້ອີກເທື່ອໜຶ່ງ ແລ້ວກໍນັກຮຽນກໍຕ້ອງເຂົ້າໃຈເຊັ່ນກັນເດີ. ບັດນີ້ອາຈານຈະບໍ່ອັນນີ້ເນາະ ອາຈານຈະມາອະທິບາຍໃນຕົວນີ້ເລີຍ. ຄຳວ່າ stop when the traffic lights are red ເນາະ ຢຸດເນາະ ເມື່ອໄຟສັນຍານຈະລາຈອນຫັ້ນນະ ແມ່ນເປັນສີແດງ. ປະໂຫຍກນີ້ກໍຍັງບໍ່ຈະແຈ້ງເທື່ອເນາະ. When the traffic lights are red ເປັນສັນຍານໄຟແດງ ເປັນສີແດງ ສັນຍານໄຟເປັນສີແດງ. ຂໍ້ຕໍ່ໄປ go when the traffic lights are green ໄປເມື່ອສັນຍານເປັນສີຂຽວ ສັນຍານໄຟຈະລາຈອນທາງຝ່າຍເຮົານະເປັນສີຂຽວ. ໂອເຄ ຕໍ່ໄປ wear a helmet ກໍຄືສວມໃສ່ເນາະ ຫຼືວ່າໃສ່ໝວກກັນກະທົບ when you ride a motorbike ເມື່ອເຈົ້າຂັບລົດ ເມື່ອເຈົ້າຂີ່ລົດຈັກເນາະ. Ride ແປວ່າຂີ່ a motorbike ລົດຈັກຄັນໜຶ່ງ. ອັນນີ້ກໍໃສ່ວ່າ you must wear a helmet ເຈົ້າຕ້ອງໃສ່ໝວກກັນກະທົບເມື່ອເຈົ້າຂີ່ລົດຈັກ. ຕໍ່ໄປເນາະ stop when the policeman signals to you ກໍນີ້ກໍໃສ່ວ່າ you must stop ເຈົ້າຄວນຢຸດ ຫຼືວ່າ mustn't stop ເນາະ ເຈົ້າບໍ່ຄວນຢຸດເມື່ອເຈົ້າໜ້າທີ່ຕຳຫຼວດເນາະ signal ໃຫ້ສັນຍານ to you ໃຫ້ສັນຍານກັບເຈົ້າ ເຈົ້າຄວນຢຸດເດ້. ແລ້ວແຕ່ເນາະ ອັນນີ້ອາຈານບໍ່ຮູ້ເນາະ ບໍ່ມີຄວາມເຫັນໃນຕົວນີ້. The next one, you must signal when you turn left or right ເຈົ້າຄວນເນາະໃຫ້ສັນຍານເມື່ອເຈົ້າລ້ຽວຊ້າຍຫຼືລ້ຽວຂວາ ລ້ຽວຂວາຫຼືລ້ຽວຊ້າຍ ຫຼືວ່າ you mustn't signal ເຈົ້າບໍ່ຄວນໃຫ້ສັນຍານ when you turn left or turn right ເນາະ. ຖືກຄືກັນເນາະ ປະໂຫຍກນີ້ກໍຖືກຄືກັນ ເຈົ້າບໍ່ຄວນໃຫ້ສັນຍານ ຫຼືວ່າເຈົ້າບໍ່ຕ້ອງໃຫ້ສັນຍານນີ້ ອາຈານລົງກັບຄວນໃຫ້ເດ້. ຄ້າຍໆກັນເນາະ ແຕ່ must ຈະແຮງກວ່າ ຈະມີນ້ຳໜັກກວ່າ. ຕໍ່ໄປເນາະ you must ride your motorbike in the middle of the road ເຈົ້າຄວນເນາະຂັບລົດຈັກຂອງເຈົ້າເນາະຢູ່ກາງຖະໜົນເລີຍ ຫຼືວ່າ you mustn't ride your motorbike in the middle of the road ເຈົ້າບໍ່ຄວນຂັບລົດຂອງເຈົ້າຢູ່ກາງຖະໜົນ. ຕໍ່ໄປເນາະ ຈະເປັນ you must ride your bicycle with groups of friends and block the road ເຈົ້າຄວນແມ່ນບໍ່? ເຈົ້າຄວນຂັບລົດ ຂີ່ລົດຖີບ ແມ່ນຂັບລົດແມ່ນ ຂີ່ລົດຖີບເປັນກຸ່ມກັບໝູ່ຂອງເຈົ້າ ແລ້ວປິດກັ້ນເນາະ block ໃນທີ່ນີ້ແປວ່າປິດກັ້ນເດີ. ໃນທາງເທິງເພິ່ນແປວ່າຕອນ ຫຼືວ່າຕອນ ຫຼືວ່າຂັ້ນຫຍັງຕ່າງໆນີ້ block ແປວ່າ ໃນນີ້ແປວ່າປິດກັ້ນ block the road ແປວ່າຕັນຖະໜົນເນາະ block the road ໃນທີ່ນີ້ແປວ່າຕັນ. ທາງເທິງເພິ່ນອາດຈະໃຫ້ຄວາມໝາຍຜິດເນາະ. ດຽວນີ້ເຮົາຕ້ອງໃສ່ວ່າ you mustn't ride your bicycle with groups of friends and block the road ເຈົ້າບໍ່ຄວນເນາະຂີ່ລົດຖີບເປັນກຸ່ມກັບໝູ່ຂອງເຈົ້າເພື່ອ ແລະ ຕັນຖະໜົນ. ແລະ ບັດນີ້ຂໍ້ສຸດທ້າຍຂອງເຮົາເນາະ ໃສ່ວ່າ you must ask, oh sorry, you must ask your friend ເນາະ ເຈົ້າຄວນຖາມໝູ່ຂອງເຈົ້າ who is riding a motorbike to push your bicycle. ມີຄວາມໝາຍວ່າ ຕົວນີ້ຄວາມໝາຍວ່າເຈົ້າເນາະ ຄວນຂໍໝູ່ຂອງເຈົ້າ ask ໃນທີ່ນີ້ວ່າຂໍ ask your friend ກໍຄືຂໍຖາມໝູ່ຂອງເຈົ້າ who is riding ທີ່ກຳລັງຂັບຂີ່ a motorbike ຂັບຂີ່ລົດຈັກຢູ່ to push ແມ່ນຍູ້ເນາະ push ແປວ່າຍູ້ your bicycle ຍູ້ລົດຂອງເຈົ້າເນາະ ໃຫ້ຍູ້ ມີຄວາມໝາຍວ່າຖີບລົດແລ້ວ ມີຄົນໜຶ່ງຂີ່ລົດຈັກ ເອີຍ ຍູ້ຂ້ອຍແດ່ ຍູ້ຂ້ອຍແດ່ ຫຍັງປະມານນີ້ນະ. ອັນນີ້ກໍໃຊ້ຄຳວ່າ you mustn't ask your friend ເນາະ ເຈົ້າບໍ່ຄວນຂໍໝູ່ຂອງເຈົ້າ ຫຼືວ່າຖາມໝູ່ຂອງເຈົ້າເນາະ ໃຫ້ຍູ້ ທີ່ຂັບລົດຈັກນັ້ນ ໃຫ້ຍູ້ລົດຖີບຂອງເຈົ້າ ຈະປະມານນັ້ນ. ກໍຂໍ້ທີ 7 ຈະເປັນປະມານນັ້ນນະ. ບັດນີ້ມາເບິ່ງຂໍ້ທີ 8 ເນາະ ຂໍ້ທີ 8 ຈະເປັນພາກຂຽນ ເປັນ rearrange rearrange ແປວ່າຈັດຄືນໃໝ່ the words ເນາະ ຈັດຄຳສັບຄືນໃໝ່ in the correct order ໃຫ້ເປັນຮູບແບບທີ່ຖືກຕ້ອງ. ຕົວຢ່າງວ່າ The drive you limit mustn't speed over. ອັນນີ້ກໍຈະເປັນ ເຮົາຈະສະບາຍ you mustn't drive over the speed limit. ໂອເຄ ບາດນີ້ມາເບິ່ງຂໍ້ທີໜຶ່ງເນາະ ດຽວອາຈານຈະຍ້າຍມາໜ້ານີ້. ມັນອາດຈະບໍ່ແຈ້ງປານໃດເນາະ ແຕ່ອາຈານຈະລອງຂຽນເບິ່ງເດີ. ສຳລັບຂໍ້ທີໜຶ່ງ ມັນຈະມີຄຳວ່າ or must when signal you right your left turn. ອັນນີ້ເຂົາໃຊ້ຄຳວ່າເນາະ ເຂົາໃຊ້ຄຳວ່າມີຫຍັງ? ມີຄຳວ່າ you ເນາະ ຕົວນີ້ຂຶ້ນຕົ້ນກ່ອນ ເຮົາກໍໃຊ້ວ່າ you must ຄືເກົ່າເນາະ ຕາມສູດເຮົາ signal ເນາະ signal ມີຄວາມໝາຍໃຫ້ສັນຍານເນາະ signal ອາຈານພິມຄຳວ່າ signal ກ່ອນເນາະ you must signal when ເມື່ອເນາະ you turn ອັນນີ້ກໍໃຊ້ວ່າ left ເນາະ or ນີ້ right, right or left ໄດ້ເນາະ ຕົວໃດຂຶ້ນກ່ອນເນາະ right or left ຫຼືວ່າ left or right ເນາະ ໄດ້ທັງສອງຢ່າງ. ກໍຢ່າລືມສຸດທ້າຍແມ່ນຈ້ຳເມັດເນາະ ໃນປະໂຫຍກນີ້. ໂອເຄ ຕໍ່ໄປເນາະ ປະໂຫຍກຕໍ່ໄປກໍແມ່ນ helmet you motorbike wear a must ride a when you. ເຮົາມາເບິ່ງນີ້ເນາະ ເຮົາໃສ່ you ກ່ອນເນາະ ເຮົາກໍໃຊ້ຄຳວ່າ you ມີຫຍັງ must ຄືເກົ່າເນາະ wear a helmet when ນີ້ກໍໃຊ້ວ່າ when you ride a sorry motorbike ແລ້ວກໍຈ້ຳເມັດເນາະ ຢູ່ໃນນີ້. ໂອເຄ ບາດນີ້ຂໍ້ທີຕໍ່ໄປເນາະ ສຳລັບຂໍ້ທີສາມແມ່ນ the go green you are must light when. ອັນນີ້ມີຄວາມໝາຍວ່າ ເຈົ້າຕ້ອງໄປເມື່ອເວລາມີໄຟຂຽວ. ລືມແປຂໍ້ທີສອງເນາະ ເຈົ້າຕ້ອງໃສ່ໝວກກັນນົບ ໝວກກັນນັອກເນາະ ໝວກກັນກະທົບ ເມື່ອເຈົ້າຂັບລົດ ເມື່ອເຈົ້າຂີ່ລົດຈັກ. ໂອເຄ number three ນີ້ເຮົາກໍໃຊ້ວ່າ you ໂອເຄ ຕ້ອງໃສ່ຕົວພິມໃຫຍ່ເນາະ you must ໂອເຄ go when the light, when the traffic light ເນາະ traffic ເບິ່ງກ່ອນເນາະ ມີຄຳວ່າ traffic ບໍ່? ບໍ່ມີເນາະ when the you must go you ອັນນີ້ກໍໃຊ້ວ່າ must go when the lights are green, when the lights green. Must go when the lights ອັນນີ້ຈະ are ເນາະ green. ໂອເຄເນາະ ຖືກຕ້ອງເນາະ ເຈົ້າຕ້ອງໄປເມື່ອມີໄຟຂຽວ ເມື່ອໄຟເນາະເປັນສີຂຽວ. ບາດນີ້ຂໍ້ທີສີ່ເນາະ at must English every day you home practice. ອັນນີ້ກໍໃຊ້ຄຳວ່າເນາະ ທີ່ເນາະ ຕ້ອງນີ້ຈະເປັນຄ່ອນຂ້າງອັນນັ້ນສັບສົນໜ້ອຍໜຶ່ງ ເຮົາກໍຕ້ອງໃຊ້ຄຳວ່າ ເຈົ້າຕ້ອງຝຶກຊ້ອມເນາະ you must ເນາະ practice, practice ເນາະ ໃຊ້ຕົວນີ້ເນາະ ເປັນຄຳກຳມະເຮົາເນາະ must practice. ໂອເຄ you must practice English at home ແລ້ວກໍໃຊ້ຄຳວ່າ every day ເນາະ every day ເນາະ ເຈົ້າຕ້ອງຝຶກຊ້ອມພາສາອັງກິດຢູ່ເຮືອນທຸກໆມື້ ແລ້ວກໍຈ້ຳເມັດເນາະ. ໂອເຄ number five ບາດນີ້ຂໍ້ທີຫ້າແມ່ນ ride you road middle in the mustn't of the motorbike. ນີ້ເຮົາໃຊ້ຄຳວ່າແມ່ນຫຍັງ you mustn't ເນາະ you mustn't ride ເນາະ ເຈົ້າບໍ່ຄວນຂີ່ ມີຄຳວ່າ a ບໍ່ໃນນີ້? ບໍ່ມີເນາະ you mustn't ride the ອັນນີ້ມີຄຳວ່າ the motorbike in ໃຊ້ວ່າ on ມີຄຳວ່າ on ມັນບໍ່ in ນະ ໃຊ້ວ່າ in the middle of the ໂອເຄ ອາດຈະພິມຜິດນະ of the road. ໂອເຄ ເຈົ້າບໍ່ຄວນຂັບຂີ່ລົດຈັກເນາະ ກາງທ້ອງຖະໜົນ. ໂອເຄ the next one number ໂອເຄ ເບິດແລ້ວເນາະ ກໍມີແຕ່ຫ້າຂໍ້. ບາດນີ້ເຮົາມາເບິ່ງໃນຕໍ່ໄປເນາະ ອາຈານສະເຫຼີຍໃຫ້ແລ້ວ. ບາດນີ້ມາເບິ່ງໃນຂໍ້ທີເກົ້າ ຈະເປັນ games teachers and students, teacher and students play Simon Say ກໍຈະເປັນ Simon Say ເນາະ ຕົວນີ້ມັນຈະບໍ່ກ່ຽວກັບ must and mustn't ເນາະ ໃນນີ້ ສະນັ້ນອາຈານຈະຂ້າມ ເຊິ່ງເປັນກິດຈະກຳ ຄ້າຍໆວ່າ touch your head, open your book ຫຍັງປະມານ ຈັບຫົວຂອງເຈົ້າ ເປີດປຶ້ມ ຫຍັງປະມານນີ້ ເຊິ່ງອາຈານບໍ່ຄ່ອຍນິຍົມໃຊ້ປານໃດ. ບັດນີ້ສຳລັບຂໍ້ທີ 10 ເນາະ ຍັງອີກ ຂໍ້ທີ 10 ມັນຈະເປັນ ເພິ່ນບອກວ່າ complete following sentences ເນາະ match them with the signs ເນາະ ກໍຄື ຈົ່ງເຮັດໃຫ້ເນາະ ປະໂຫຍກນີ້ເນາະ ສົມບູນ ແລ້ວກໍຈັບຄູ່ມັນໃສ່ກັບປ້າຍຕ່າງໆຢູ່ໃນນີ້. ຕົວຢ່າງວ່າ don't ອັນນີ້ຄືວ່າ don't chew bubble ເນາະ bubble ຄື gums ຫ້າມ chew, chew ຄືຫຍ້ຳ ຊິງົມເນາະ ແລ້ວເປົ່າຢູ່ໃນຫ້ອງຮຽນ ວ່າຊັ້ນ. ອັນນີ້ເຮົາຈະໃສ່ ນີ້ເພິ່ນຈະໃສ່ຂໍ້ C ເນາະ C is finished. ໂອເຄ ບັດນີ້ອາຈານຈະພາມາເບິ່ງໃນຕົວນີ້ເນາະ ອາຈານຈະຂ້າມມາຕົວນີ້ Simon Say. ບັດນີ້ເຮົາມາເບິ່ງໃນຕົວນີ້ເນາະ ອັນນີ້ກໍທີໜຶ່ງເນາະ eat ອັນນີ້ກໍໃສ່ຄຳວ່າ don't eat ເນາະ ເຮົາກໍໃສ່ວ່າ don't eat in class ເນາະ ນີ້ເຮົາກໍໃສ່ຢູ່ໃນ eat ເນາະ ຫົວຂໍ້ D ເຮົາກໍໃສ່ຂໍ້ ອັນນີ້ຈະເປັນ D. ໂອເຄ ບັດນີ້ຕໍ່ໄປເນາະ ຂໍ້ທີສອງ ຂໍ້ທີສອງນະ sleep in class ນີ້ກໍໃສ່ວ່າ don't. ໂອເຄ ນີ້ເປັນຄຳສັ່ງເນາະ ເປັນຄຳວ່າ don't ຫ້າມ ຫຼືວ່າຢ່າ sleep in class ຫ້າມນອນໃນຫ້ອງຮຽນ. ຕົວນີ້ແມ່ນ A. ໂອເຄ picture A. ຂໍ້ທີສາມ ຕົວນີ້ເຮົາໃສ່ຄຳວ່າແມ່ນຫຍັງ read comics in class, comics book ເນາະ comics ຄືໜັງສືກາຕູນ ໃນຫ້ອງຮຽນນີ້ເຮົາກໍໃສ່ ອັນນີ້ກໍໃສ່ຄຳວ່າ don't ເນາະ ຄືເກົ່າ don't read comics in class. ອັນນີ້ຈະເປັນຂໍ້ E. ໂອເຄ and the last one, number four, shout in class ເນາະ ຕະໂກນ ຫຼືວ່າຮ້ອງດັງໆເນາະ ໃນຫ້ອງຮຽນ. ອັນນີ້ກໍໃສ່ຄຳວ່າ don't ຄືເກົ່າເນາະ don't shout in class. ອັນນີ້ຈະເປັນຂໍ້ B. ໂອເຄ ໂອເຄເນາະ ນັ້ນຄືຂໍ້ທີ 10 ຂອງເຮົາ. ບັດນີ້ເຮົາມາເບິ່ງໃນຂໍ້ທີ ຂໍໂທດເນາະ ຂໍ້ທີ 11 ຂໍ້ທີ 11 ຈະເປັນ translate ເນາະ ຈະເປັນ translate the following English words and or phrases into Laos ໃຫ້ແປປະໂຫຍກ ຫຼືວ່າຄຳເນາະເຫຼົ່ານີ້ ໃຫ້ແປຄຳ ຫຼືວ່າວະລີເຫຼົ່ານີ້ເນາະ ຂ້າງລຸ່ມນີ້ເປັນພາສາລາວ. ໂອເຄ ມາເບິ່ງໃນຂໍ້ນີ້ກັນ. Drop rubbish ກໍຄືຖິ້ມຂີ້ເຫຍື້ອ. ໂອເຄ ຖືກຕ້ອງເນາະ. ດຽວອາຈານຂໍປ່ຽນເປັນພາສາລາວກ່ອນ. ໂອເຄ U-turn ເນາະ ອັນນີ້ກໍໃຊ້ຄຳວ່າລ້ຽວເນາະ ລ້ຽວ ລ້ຽວກັບເນາະ U-turn ມີຄວາມໝາຍວ່າລ້ຽວກັບ. No entry ເນາະ ກໍຈະຫ້າມເຂົ້າເນາະ ຫ້າມ ເຮົາກໍໃຊ້ຄຳວ່າຫ້າມເຂົ້າ. ໂອເຄ ຕໍ່ໄປ helmet ໝວກກັນກະທົບເນາະ ໃຊ້ຄຳວ່າໝວກກັນກະທົບ. ໂອເຄ ຕໍ່ໄປເນາະ ສຳລັບຂໍ້ທີສີ່ speed limit ເນາະ speed limit ກໍຄືຄວາມໄວຈຳກັດ ເຮົາກໍໃຊ້ຄຳວ່າຄວາມໄວເນາະ ຈຳກັດ. ໂອເຄ ຂໍ້ຕໍ່ໄປ ຂໍ້ຕໍ່ໄປຈະເປັນ traffic lights ກໍຄືໄຟຈະລາຈອນເນາະ ໄຟເນາະ ຈະລາຈອນ. Quiet ເນາະ ອັນນີ້ຈະແປໄດ້ ແປວ່າມິດກໍແມ່ນເນາະ ຫຼືວ່າງຽບເນາະ. ໂອເຄ ງຽບ. ໂອເຄ the next one, signal ແປວ່າ ນີ້ຖ້າເປັນຄຳກິລິຍາ ແປວ່າໃຫ້ສັນຍານ. ໂອເຄ ຕໍ່ໄປເນາະ spit spit ແປວ່າຖົ່ມ ອັນນີ້ spit ແປວ່າຖົ່ມຖິ້ມເນາະ spit spit ແປວ່າຖົ່ມ ຖົ່ມຖິ້ມ. ໂອເຄ obey ຄຳສັບນີ້ obey ແປວ່າເຊື່ອເນາະ ເຊື່ອຟັງ. ໂອເຄ obey ແລ້ວກໍສຸດທ້າຍນະ respect ເນາະ respect ແປວ່າເຄົາລົບເນາະ ເຄົາລົບ ນັບຖື ຫຼືວ່າຈຸດນັບຖືເນາະ ເຄົາລົບນັບຖື. ໂອເຄເນາະ ນັ້ນຄືການແປຂອງເຮົາກໍຢູ່ປະມານນີ້ເນາະ. ບັດນີ້ມາເບິ່ງໃນຂໍ້ທີຕໍ່ໄປເນາະ ຈະເປັນຂໍ້ທີ 12 ຈະເປັນ match the questions in column A with the answer in column B ໃຫ້ຈັບຄູ່ເນາະ ຈັບຄູ່ຂອງຈາກ A ນີ້ມາໃສ່ B ຕົວຢ່າງວ່າ What's this in English? ອັນນີ້ພາສາອັງກິດແມ່ນຫຍັງ? ເຂົາກໍໃສ່ວ່າ It's helmet ເນາະ ໃນນີ້. ຕໍ່ໄປ Sorry, can you say it again, please? ຂໍໂທດເນາະ ເວົ້າຄືນ ອີກໄດ້ບໍ່ ແມ່ນຫຍັງ? ເຮົາກໍຈະວ່າ Certainly, helmet. ແນ່ນອນເນາະ helmet. Can you spell it, please? ເນາະ ເຈົ້າສາມາດສະກົດມັນໄດ້ບໍ່? ກະລຸນາສະກົດມັນໃຫ້ໄດ້ບໍ່? ປະມານນີ້ ໃຊ້ວ່າ HELMET. ໂອເຄ ໂອເຄເນາະ ນັ້ນຄືທັງໝົດບົດຮຽນຂອງເຮົາເນາະ ບົດຮຽນທີ 7 ບົດທີ 1 ຂອງເຮົາ ຍາວພໍສົມຄວນ. ບໍ່ຮູ້ວ່າເພິ່ນເອົາມາໃສ່ເຮັດຫຍັງຫຼາຍກະດໍ້ເນາະ ແຕ່ວ່າບົດຮຽນນີ້ຈະແມ່ນເວົ້າກ່ຽວກັບສັນຍານຈະລາຈອນເນາະ ປ້າຍສັນຍານ ບໍ່ແມ່ນສັນຍານຈະລາຈອນແມ ປ້າຍສັນຍານຕ່າງໆ ປ້າຍບອກຕ່າງໆ ປ້າຍຫ້າມຕ່າງໆ ແລະ ຄຳກິລິຍາ modal verb. Modal verb ຄືຄຳກິລິຍາຊ່ວຍກ່ຽວກັບ must and mustn't ເນາະ ຢູ່ໃນນີ້ ທີ່ພວກເຮົາໄດ້ຮຽນກັນ ກໍຄ່ອນຂ້າງຫຼາຍພໍສົມຄວນເນາະ ແຕ່ອາຈານຫວັງວ່ານັກຮຽນກໍຄົງຈະໄດ້ປະໂຫຍດເນາະ ຈາກບົດຮຽນທີ່ອາຈານນຳສະເໜີນີ້. ຖ້າມີຄຳຖາມຫຍັງເນາະ ຢາກຖາມອາຈານກໍສາມາດຖາມໄດ້ທຸກເວລາເດີ້. ເຈົ້າ ສຳລັບວັນນີ້ເນາະ ຂອບໃຈ.